ທັກທາຍສະບາຍດີເນາະ, ມື້ນີ້ເຮົາຈະມາສອນ ຫຼືວ່າແນະນຳການລົງທະບຽນ ຫຼືວ່າສະໝັກເນາະ ໂບຣກເກີໃໝ່ທີ່ວ່າໃຊ້ເທຣດເນາະ ໂດຍຄອນເນັກຜ່ານ MT5 ເນາະ. ຂັ້ນຕອນແລກເນາະ ກໍຄືມັນຈະມີລິງເນາະ, ຄລິກລິງເຂົ້າມາກໍຈະເຂົ້າໄປໜ້ານີ້ເນາະ ແລະ ອັນນີ້ເຮົາກໍຈະໃສ່ເປັນຊື່ເນາະ, ຊື່ໃສ່ແນວໃດກໍໄດ້ເນາະ, ຂ້ອຍຈະໃສ່ MARK8 ເນາະ, ປະເທດນີ້ໃສ່ເປັນລາວເດີເນາະ, ແລ້ວກໍເບີໂທລະສັບເນາະ ໃສ່ ກໍເອົາເບີໂທລະສັບໃສ່ເນາະ. ເບີໂທລະສັບໃສ່ເນາະ ແລ້ວກະສັນຊາດນີ້ກະເປັນລາວຄືກັນ ລາວຕຽນນະ, ແລ້ວກະຫຼັງຈາກນັ້ນກະໃສ່ ສ້າງລະຫັດຜ່ານເນາະ. ລະຫັດຜ່ານນີ້ຕ້ອງມີຕົວອັກສອນຫຼາຍກວ່າສອງໂຕຂຶ້ນໄປເນາະ. ໂອເຄ ຫຼັງຈາກນັ້ນກະກົດຖັດໄປເລີຍເນາະ. ອໍ ລືມໃສ່ອີເມວເນາະ, ມັນຕ້ອງໃສ່ ມັນຕ້ອງມີອີເມວເນາະ, ເອົາອີເມວມາຢືນຢັນເນາະ. ອັນນີ້ຄືອີເມວເນາະ. ອັນນີ້ຄືສຳຄັນເລີຍເນາະ ອີເມວເຮົາ ອີເມວທີ່ຈະໃຊ້ສະໝັກເນາະ. ຫຼັງຈາກທີ່ເຮົາກອກແລ້ວເນາະ ເຮົາກໍອາດຈະແຄປໜ້າຈໍ ຫຼືວ່າບັນທຶກໄວ້ເນາະ ໝາຍວ່າໂນ້ດໄວ້ ຄັນຜູ້ໃດບໍ່ຈື່ເນາະ. ຫຼັງຈາກນັ້ນໃຫ້ເຮົາມາເລືອກທີ່ MT5 Interstellar ເນາະ Server ເນາະ, ເຮົາມາເລືອກຕົວນີ້ປຶບ ແລ້ວກະຕົວນີ້ນີ້ ມັນຈະມີສອງບັນຊີໃຫ້ເຮົາເລືອກເນາະ, ກໍຄືເປັນບັນຊີຣຽວ ແລ້ວກະບັນຊີເຊັນເນາະ. ຂໍ້ແຕກຕ່າງຂອງບັນຊີຣຽວ ແລະ ບັນຊີເຊັນນີ້ ກໍຄືບັນຊີຣຽວນີ້ຈະເປັນບັນຊີທີ່ເຮົາຈະເທຣດດ້ວຍມືເນາະ, ກໍຄືເຮົາຈະອອກອໍເດີດ້ວຍຕົວເອງເລີຍເນາະ. ມັນອາດຈະ ສົມມຸດວ່າອອກ 0.01 ຊີ້ ມັນກໍເປັນ 0.01 ເປັນເງິນຫຼຽນເລີຍເນາະ ໄລ່ເປັນເງິນຫຼຽນເລີຍເນາະ. ແຕ່ວ່າຖ້າສົມມຸດວ່າເຮົາເລືອກເປັນບັນຊີເຊັນເນາະ ມັນຈະແຕກເນາະ ຈາກ 1 USDT ມັນຈະແຕກເປັນຫຼາຍ ເປັນຮ້ອຍເນາະ ເປັນສິບເປັນຮ້ອຍ ແລ້ວມັນຈະແຕກອອກໄປອີກເນາະ. ໂອເຄ ແຕ່ວ່າຕົວນີ້ເຮົາຈະເລືອກເປັນບັນຊີເຊັນເນາະ, ເຮົາຈະໃຊ້ຕົວນີ້ນີ້ເທຣດ ມັນຈັ່ງກັນຄວາມສ່ຽງໄດ້ດີເນາະ. ຫຼັງຈາກນັ້ນເຮົາກໍມາເລືອກ ໂອເຄ ເລືອກຕົວລຸ່ມສຸດເລີຍເນາະ ກໍຄື 1 ຕໍ່ 2000 ເນາະ. ແລ້ວກໍກົດ ฉัນໄດ້ອ່ານຂໍ້ແນະນຳ ໂອເຄ ອັນນີ້ເຮົາກໍຄລິກອ່ານໄດ້ເນາະ, ແຕ່ວ່າຂ້ອຍອ່ານມາແລ້ວເນາະ, ຂ້ອຍຈະກົດຍອມຮັບໄປເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າຖັດໄປເນາະ ຫຼືວ່າ next ນັ້ນເອງເນາະ. ແລ້ວມັນຈະໃຫ້ສົ່ງອີກບາດໜຶ່ງເນາະ ກໍຄື submit ເນາະ, ຖ້າເປັນພາສາອັງກິດມັນຈະ submit ຖ້າວ່າເປັນພາສາໄທ ຫຼືພາສາລາວກໍຈະຮ້ອງສົ່ງເນາະ. ເຮົາກໍກົດເຂົ້າໄປເລີຍ ກົດປຶບ ໂອເຄເນາະ, ມັນຈະໃຫ້ເລື່ອນໄປເນາະ ເຫັນບໍ່ ເລື່ອນໄປໃຫ້ສຸດໂລດເນາະ ປຶບ. ບັດນີ້ມັນຈະບອກວ່າໃຫ້ເຮົາຢືນຢັນໂຄດເນາະ ກໍຄືໂຄດທາງເມວເຮົາເນາະ, ເຮົາກໍເຂົ້າໄປເມວເນາະ ເຂົ້າໄປເມວ ໄປເບິ່ງໂຄດຈາກອີເມວທີ່ມັນສົ່ງນະ, ມັນກໍຈະມີ Interstellar ນີ້ມາເນາະ ປຶບ ເຮົາກໍມາກັອບປີ້ເອົາໂຄດນີ້ເນາະ. ໂອເຄເນາະ, ຫຼັງຈາກນັ້ນໃຫ້ເຮົາກັບມາ ເອົາມາວາງໃສ່ ປຶບ ກົດລົງທະບຽນເນາະ, ລໍຖ້າແປັບໜຶ່ງເນາະ ມັນກຳລັງປະມວນຜົນເນາະ. ໂອເຄ ມັນຈະບອກວ່າລົງທະບຽນແລ້ວໆເນາະ ຫຼືວ່າ success ໃນການ register ເນາະ ລົງທະບຽນ. ມັນກໍຈະບອກວ່າ ມັນ success ລະ ແລ້ວມັນກໍຈະໄດ້ໜ້າຕ່າງນີ້ເນາະ ໄດ້ໜ້າຕ່າງນີ້ ໄດ້ໜ້າຕ່າງຕົວນີ້ເນາະ. ອັນນີ້ຄືໜ້າຕ່າງຂອງໂບຣກເກີເນາະ ໂບຣກເກີໃໝ່ເນາະ. ອັນນັ້ນກໍຈະເປັນບັນຊີເນາະ ອັນນີ້ຄືບັນຊີທີ່ເຮົາສ້າງເມື່ອກີ້ເນາະ ເຫັນບໍ່? ເນາະ ກໍຈະມີກະເປົາ ມີລາຍງານປະຫວັດການຊື້ຂາຍເນາະ ຕຳແໜ່ງການເປີດການປິດຕ່າງໆ ຄຳສັ່ງໃນການດຳເນີນການເນາະ ແລ້ວກໍຈະມີໂປຣໄຟເນາະ ຄ່າວໆເນາະ ກໍຈະເປັນປະມານນີ້ເນາະ. ໂປຣໂມຊັນເນາະ ໂອເຄເນາະ ກໍຈະໄດ້ປະມານນີ້ເນາະ. ອັນນີ້ຄືສຳລັບຜູ້ໃດທີ່ວ່າຢາກເທຣດເນາະ ອັນນີ້ຈະເປັນ Forex ເນາະ ອັນນີ້ເປັນໂບຣກເກີຂອງ Forex ເນາະ. ສຳລັບຜູ້ໃດທີ່ວ່າຢາກເທຣດ ຫຼືວ່າຢາກມາສຶກສາເນາະ ກໍສາມາດຖາມໄດ້ເນາະ ຄອມເມັນໄດ້ເນາະ ຫຼືວ່າສາມາດທັກຫາໄດ້ເດີເນາະ ທາງຄອມເມັນ ຫຼືວ່າທາງເຟສບຸກກໍໄດ້ເນາະ. ຜູ້ໃດທີ່ວ່າຕິດຕາມມາດົນກໍຈະເຫັນວ່າ ອັນນ່າ ດຽວວິດີໂອຕໍ່ໄປເຮົາຈະເຮັດ ອັນນ່າ ວິທີການເຊື່ອມຕໍ່ເນາະ ເຊື່ອມຕໍ່ຈາກ ອັນນ່າ ບັນຊີເທຣດໂຕນີ້ນີ້ ໄປເຊື່ອມໃສ່ກັບ MT5 ເນາະ MT5 ເນາະ. ເຮົາກໍຈະດາວໂຫຼດ MT5 ມາແລ້ວ ເຮົາຈະມາເຊື່ອມຕໍ່ໃສ່ກັນເນາະ ເພື່ອວ່າເທຣດງ່າຍເນາະ. ເຮົາຈະເທຣດຜ່ານ ໂຕນີ້ເປັນໂບຣກເກີຊື່ເນາະ ແຕ່ວ່າເຮົາຈະໄປເທຣດຜ່ານ ອັນນ່າ MT5 ເນາະ MT5 ກໍຄືໂຕນີ້ເນາະ. ດຽວເຮົາຈະສອນຂັ້ນຕອນຕໍ່ໄປເນາະ. ສຳລັບວິດີໂອນີ້ເນາະ ຂໍຈົບໄວ້ພຽງເທົ່ານີ້. ອັນນີ້ຄືວິທີການສະໝັກຄ່າວໆເນາະ. ດຽວເຮົາຈະ ສຳລັບຜູ້ໃດທີ່ຢາກສະໝັກເນາະ ກະດຽວເຮົາຈະແປະລິງໄວ້ດ້ານລຸ່ມເນາະ ກະສາມາດສະໝັກໄປເນາະ. ແລ້ວກະມີກຸ່ມໃນການ ອັນນ່າ ເຂົ້າໄປສິດສອນເນາະ ຫຼືວ່າມີກຸ່ມໃນການ ອັນນ່າ ນຳພາເທຣດ ແລ້ວກະຈະມີບອດ AI ຫຍັງຊ່ວຍຕ່າງໆເນາະ ຢູ່ໃນກຸ່ມເນາະ. ຜູ້ໃດທີ່ວ່າ ອັນນ່າ ເຊົາເທຣດໄບນາຣີເນາະ ຢາກມາສຶກສາກ່ຽວກັບ ອັນນ່າ Forex ເນາະ ຫຼືວ່າ Future ເນາະ ກະມາໄດ້ເນາະ. ຫຼືວ່າຜູ້ໃດທີ່ວ່າຍັງເທຣດ ຢາກເທຣດສອງອັນຄູ່ກັນໄປເລີຍກະໄດ້ເນາະ ບໍ່ເປັນຫຍັງເນາະ ທັກມາເດີເນາະ. ດຽວເຮົາກຳລັງ ຕອນນີ້ເຮົາກຳລັງເນາະ ຢາກພັດທະນາໂຕນີ້ເນາະ ຢາກ ອັນນ່າ ມາເຮັດ ອັນນ່າ influencer ກ່ຽວກັບໂຕນີ້ເນາະ. ໂອເຄ ກະຝາກໄປພຽງເທົ່ານີ້ເນາະ. ສຳລັບຜູ້ໃດທີ່ວ່າສົນໃຈເນາະ ຢາກສ້າງເນາະ ໂຕນີ້ຍັງເປັນສິ່ງໃໝ່ໆເນາະ ຫາກະເຂົ້າມາໃໝ່ເນາະ ທັກຫາໄດ້ເດີເນາະ. ໂອເຄ ເຈີກັນວິດີໂອໜ້າເນາະ. ສຳລັບວິດີໂອສະໝັກ ຂໍຈົບໄວ້ພຽງເທົ່ານີ້ເນາະ. ບາຍບາຍ.